ໂທ້ ເຫຼືອມແດດ ເຫຼືອມແດດ. ຂໍກາບທັກທາຍສະບາຍດີພີ່ນ້ອງ FC ບ່າວຈັດ ສົມສະໜຸກ ຄົນມັກໃໝ່ເບິດສູ່ຜູ້ສູ່ຄົນ. ມື້ນີ້ພົບກັນຕອນທ່ຽງພີ່ນ້ອງເນາະ, ກໍຖືວ່າມື້ນີ້ບ່າວໄດ້ມານຳເອົາພາບບັນຍາກາດການກະກຽມພິທີວາງສິລາເລີກໃນການປູທາງເບຕົງຢູ່ທີ່ບ້ານໂພນມ່ວງເນາະ, ເຊິ່ງເພິ່ນຈະໄດ້ຈັດຂຶ້ນໃນມື້ອື່ນນີ້ແຫຼະພີ່ນ້ອງເນາະ, ວັນທີ 6 ເນາະ. ສະນັ້ນມື້ນີ້ບ່າວກໍເລີຍໄດ້ມີໂອກາດ ຫຼັງຈາກເລີກຈາກການແລ້ວກໍໄດ້ມີໂອກາດນຳມາເບິ່ງພີ່ນ້ອງເນາະ, ພາພີ່ນ້ອງມາເບິ່ງເນາະ ເພິ່ນໄດ້ມີການກະກຽມຫຍັງແດ່ພີ່ນ້ອງເນາະ. ກໍຕອນນີ້ກໍໄດ້ມີການກາງໂຕະກາງເຕັນເປັນທີ່ຮຽບຮ້ອຍ ເພື່ອຕ້ອນຮັບບັນດາແຂກທີ່ຈະມາຮ່ວມພີ່ນ້ອງເນາະ, ເຊິ່ງກໍມີມາກໜ້າຫຼາຍຕາເນາະ ທັງອົງການຈັດຕັ້ງທຸກພາກສ່ວນເນາະ, ທັງເຈົ້າເມືອງເຈົ້າແຂວງເພິ່ນ ແລ້ວກໍທັງເຈົ້າຄະນະ ມື້ອື່ນເພິ່ນຈະລົງມາພີ່ນ້ອງເນາະ. ດຽວຊິໃຫ້ພີ່ນ້ອງເບິ່ງບັນຍາກາດໂດຍລວມ ເສັ້ນທາງຫຼັກເນາະ ຫຼືວ່າເສັ້ນທາງໃຈກາງບ້ານໂພນມ່ວງພີ່ນ້ອງເນາະ, ກໍເພິ່ນໄດ້ມີການປູແລ້ວຄັກແນ່ແລ້ວພີ່ນ້ອງເນາະ, ກໍວາງແລ້ວວາງເນາະ ຄອກໄວ້ເປັນທີ່ຮຽບຮ້ອຍພີ່ນ້ອງ. ຖືວ່າສຳລັບການປູແມ່ນຖືວ່າມາດຕະຖານເລີຍພີ່ນ້ອງເນາະ, ມາດຕະຖານທຳທາງໃຫຍ່ເລີຍເນາະ. ຄວາມສູງຈັກເຊັນກໍຍ່າ ສູງອັນນີ້ນານີ້ 10 ເທົ່າໃດ? 18 ອໍ 18 ເຊັນພີ່ນ້ອງເນາະ, ລວງກວ້າງ 4 ແມັດ 50 ກໍຖືວ່າສົມຄວນພີ່ນ້ອງເນາະ, ຖືວ່າໄດ້ມາດຕະຖານ ຖືວ່າລົດໃຫຍ່ ລົດອັນໜັກໆນີ້ສາມາດໄຕ່ໄດ້ສະບາຍ. ຕອນນີ້ເພິ່ນກໍໄດ້ມີການວາງໄປແລ້ວພີ່ນ້ອງເນາະ, ມື້ອື່ນແມ່ນຈະເຂົ້າສູ່ພິທີຕົວຈິງ. ອັນນີ້ຈະເປັນເສັ້ນທາງໃຈກາງບ້ານເນາະ, ເພິ່ນກະກຽມເປັນທີ່ຮຽບຮ້ອຍແລ້ວ. ນີ້ກໍຄືຈະເປັນໜ້າງານພີ່ນ້ອງເນາະ, ເພິ່ນກົດໜຶ່ງ ສອງ ສາມ ສີ່ ຫ້າ ຫົກ ເຕັນ. ນີ້ຈະເປັນພິທີກໍ່ສ້າງທາງເບຕົງເສີມເຫຼັກ. ອະລັງການພີ່ນ້ອງ, ຖືວ່າອະລັງການງານສ້າງພີ່ນ້ອງເນາະ. ເຊີນຊວນພີ່ນ້ອງເນາະ, ຊາວພຸດທະບໍລິສັດທັງຫຼາຍ, ໃຜມີຈິດໃຈໃສສັດທາ ຢາກຮ່ວມອຸປະໂມທະນາໃນການກໍ່ສ້າງໃນຄັ້ງນີ້ ກໍສາມາດຕິດຕໍ່ໄດ້ທາງຍ່າເພິ່ນເນາະ, ໂຊນະ ຫຼືວ່າໃນນາມເຈົ້າອະທິການວັດບ້ານໂພນມ່ວງ. ມັນເປັນไรເດ້ ມັນຊິນັ່ງຢູ່ຫັ້ນ ເພິ່ນນັ່ງຢູ່ຍາມຢູ່ຫັ້ນນະ. ໂອ້ຍ ບຸ້ງຫົວ ມັນຢູ່ໃນວັດໃນບ້ານເດ້. ຕົວເລກມັນເທົ່າໃດ? ຮູ້ຈັກແຕ່ແມວບ້ານກັບແມວປ່າ. ແມວວັດຕົວເລກເທົ່າໃດ? 26. ນີ້ເປັນແມວວັດເລີຍ. ແນ່ແລ້ວ. ມັນຊິຊ້ຳເດ້ ມັນຊິຊ້ຳປີເດ້ ມັນຊິຊ້ຳ. ພາພີ່ນ້ອງມາເລາະບໍລິເວນວັດເລີຍພີ່ນ້ອງເນາະ. ຖືວ່າທຳມະຊາດນີ້ສວຍງາມພີ່ນ້ອງເນາະ. ວັດບ້ານໂພນມ່ວງ. ດຽວຊິພາພີ່ນ້ອງໄປເບິ່ງ ພາພີ່ນ້ອງໄປເບິ່ງອັນພະໃຫຍ່ພີ່ນ້ອງເນາະ, ໂຄງການກໍ່ສ້າງພະໃຫຍ່ຂອງເຈົ້າອະທິການເພິ່ນກໍຖືວ່າໃກ້ຊິສຳເລັດແລ້ວພີ່ນ້ອງ, ຖືວ່າເປັນຮູບເປັນຮ່າງຂຶ້ນມາແລ້ວ. ນີ້ແລ້ວພີ່ນ້ອງ ສົມບູນແບບແລ້ວ ຍັງແຕ່ລົງສີ ສົມບູນແບບແລ້ວ. ຍັງຊິລົງສີກໍຖືວ່າໂອເຄແລ້ວພີ່ນ້ອງເນາະ. ການງານສ້າງ ອັນນີ້ເປັນສີມືຂອງເຈົ້າອະທິການວັດເອງພີ່ນ້ອງເນາະ ພະສຸວັນນະ ຖືວ່າເພິ່ນຮຽນຈົບມາດ້ານນີ້ໂດຍສະເພາະ ຖືວ່າການປັ້ນຫຍັງຕ່າງໆ ຖືວ່າຄົບຈົບ ສຳເລັດແລ້ວ ຍັງແຕ່ຫຼັງຄາ ແລ້ວກະຜ້າລູກເນາະ ຫຼືວ່າຜ້າວັນເກີດແຫຼະ ຕາມເພິ່ນເວົ້າເນາະ. ອະລັງການພີ່ນ້ອງເນາະ ສຳເລັດແລ້ວ. ສຳລັບສິລະປະລວດລາຍນີ້ກໍມີແຕ່ສີມືຂອງເພິ່ນລ້ວນໆແຫຼະພີ່ນ້ອງເອີຍ ສີມືຂອງເພິ່ນເອງເລີຍ ເພິ່ນໃໝ່ໝົດ. ແນະນຳໃຫ້ເຂົາເຈົ້າເຮັດ ເຂົາກໍເຮັດ. ໂອ້ຍ ຈອດແປະໜ້ອຍດຽວ. ບໍ່ແມ່ນຈອດ ແກັດເດ້ ຈອດ ຢຽບເອົາຊື່ ເທໄປໝົດ. ໂອ້ຍ ຢຽບໄປຊື່ ຢຽບ ຢຽບ ຢຽບ. ນີ້ບໍ່? ຢຽບຕິດຊື່ເນາະ. ແມ່ນ ມັນອອກມາ ມັນກໍຢຽບ ຢຽບ ຢຽບ. ມັນມີໂຮງງານໂຮງມັນໂດຍສະເພາະໂລດເດ້.